ສະບາຍດີທຸກຄົນ, ມື້ນີ້ເຮົາຊິມາອັບເດດການສະໝັກເວັບໄຊຂອງ BX Trade ອັບເດດ 2024 ເນາະ. ມາເບິ່ງກັນເລີຍວ່າຊິມີຂັ້ນຕອນຕົວໃດເນາະ, ວິທີການສະໝັກ ໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດກໍຄືເຮົາຕ້ອງມີລິ້ງສະໝັກ ຫຼືວ່າເປັນລະຫັດແນະນຳເນາະ. ຖ້າວ່າດີທີ່ສຸດກໍຄືເປັນລິ້ງສະໝັກເນາະ. ຫຼັງຈາກທີ່ວ່າມີລິ້ງສະໝັກແລ້ວ ເຮົາກົດເຂົ້າລິ້ງສະໝັກໄປເລີຍເນາະ. ແລ້ວຫຼັງຈາກນັ້ນມັນຊິເດ້ງຂຶ້ນມາຮອດໜ້ານີ້ເນາະ, ກະຄືໂຕທຳອິດ ໂຕທີໜຶ່ງ ກະຄື ໜຶ່ງ ກະຄືໃສ່ຊື່ຫຼິ້ນຂອງເຮົາເນາະ, ຊື່ຫຼິ້ນທີ່ເຮົາຈະໃສ່ເນາະ. ດຽວຂ້ອຍຕັ້ງເປັນແບບນີ້ເນາະ TO ແລ້ວກະ 98 ແບບນີ້ເນາະ. ຊື່ຫຼິ້ນຂອງເຮົາກະຄືໃສ່ເປັນພາສາອັງກິດປົນກັບຕົວເລກກະໄດ້ເນາະ. ໂຕທີສອງກະຄືໃສ່ອີເມວເນາະ, ເອົາອີເມວທີ່ວ່າບໍ່ເຄີຍສະໝັກໃສ່ເນາະ. ດຽວຂ້ອຍຈະຄັດລອກເລີຍເນາະ, ຂ້ອຍພິມໄວ້ແລ້ວ. ພິມອີເມວໃສ່ ໂຕທີສອງ. ໂຕທີສາມກະຄືສ້າງລະຫັດຜ່ານຂຶ້ນມາເນາະ, ໂຕນີ້ກະຄືສຳຄັນທີ່ສຸດເນາະ, ລະຫັດລັອກອິນຂອງເຮົາເນາະ. ດຽວຂ້ອຍຊິຕັ້ງເປັນແບບນີ້ເນາະ. ໂຕທີສີ່ກະຄືການຢືນຢັນລະຫັດ ການສ້າງລະຫັດຂອງເຮົາເນາະ, ເຮົາກະພິມເຂົ້າໄປເລີຍເນາະ, ຄືໂຕທີສອງກັບໂຕທີສາມກັບໂຕທີສີ່ຕ້ອງຄືກັນເນາະ. ຫຼັງຈາກນັ້ນເຮົາກະຄືຕ້ອງໝາຍຕິກເອົາໂຕນີ້ເນາະ, ຢືນຢັນວ່າເຮົາມີອາຍຸ 18 ປີຂຶ້ນໄປເນາະ. ຫຼັງຈາກນັ້ນກະຄືກົດລົງໃສ່ເລີຍເນາະ, ລົງນຳໃຊ້ເລີຍ ປຶບ ແລ້ວມັນຈະສົ່ງຂໍ້ຄວາມໄປທາງອີເມວຂອງເຮົາເນາະ, ໃຫ້ເຮົາເຂົ້າໄປແອັບ Gmail ຂອງເຮົາ ກະຄືທາງນີ້ເນາະ. ແລະ ຫຼັງຈາກນັ້ນມັນຈະສົ່ງຂໍ້ຄວາມມາທາງເວັບໄຊ, ມັນຈະສົ່ງຂໍ້ຄວາມມາທາງອີເມວເນາະ, ໃຫ້ເຮົາ activate ໂຕນີ້ເນາະ. ຫຼັງຈາກນັ້ນກະຄືກົດ activate ໄປເລີຍເນາະ ເພື່ອຢືນຢັນການສະໝັກຂອງເຮົາເນາະ ຜ່ານທາງອີເມວ. ຖ້າວ່າຂຶ້ນແບບນີ້ເນາະ, ຂຶ້ນໝາຍຕິກແບບນີ້ ສະແດງວ່າຜ່ານແລ້ວເນາະ, ສະໝັກຜ່ານແລ້ວ. ເຮົາມາເບິ່ງວ່າເຮົາສະໝັກໄປມັນຖືກແລ້ວບໍ່ເນາະ. ເຮົາກະເຂົ້າມາໂຕໂປຣໄຟລ໌ໂຕນີ້ເນາະ ປຶບ ງ່າຍໆເລີຍເນາະ. ໂຕນີ້ເນາະ ຊື່ຂອງເຮົາກະ TO ກະ 1998 ອີເມວຂອງເຮົາກະຖືກແລ້ວເນາະ. ເຮົາສາມາດປ່ຽນພາສາໄດ້ເນາະ, ພາສາກະຄືຢູ່ຈຸດນີ້ເນາະ, ປ່ຽນເປັນພາສາໄທເນາະ. ໂຕນີ້ແບບນີ້ກະໄດ້, ຖ້າວ່າເຮົາສະດວກເປັນພາສາອັງກິດກະໄດ້ເນາະ. ແບບນີ້ງ່າຍໆເດີ ວິທີສະໝັກເວັບໄຊຂອງ BX Trade ເນາະ ອັບເດດ 2024 ງ່າຍໆແບບນີ້ເລີຍ.